ສະບາຍດີທຸກຄົນເນາະ, ມື້ນີ້ອາລີກະຊິມາເຮັດລາບໄກ່ປ່າໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຜູ້ໃດວ່າງກໍມາຊີມໄດ້ເດີພີ່ນ້ອງ. ຕອນນີ້ອາລີກຳລັງກຽມເຄື່ອງຫອມກ່ອນເນາະ. ຂໍໃຫ້ເຈົ້າບໍ່ໄປໃສ. ມື້ນີ້ຕອນເຊົ້າອາລີໄປຕໍ່ເນາະ, ໄປຕໍ່ແລ້ວມັນເຂົ້າມາສາມໂຕພີ່ນ້ອງ, ໂຕຜູ້ສອງ ໂຕແມ່ໜຶ່ງເນາະ. ແລ້ວອາລີໄດ້ໂຕໜຶ່ງເນາະ, ໂປ່ງລ່າງກໍຄືໄປເລີຍເນາະ. ແລ້ວອາລີກໍກັບມາບ້ານ ມາລາບພາພໍ່ແມ່ກິນຢູ່ບ້ານເນາະ. ມື້ນັ້ນບໍ່ມີເຂົ້າຂົ້ວເດ້. ໝາກເຜັດກໍຈະໃສ່ສ່ຳນີ້ ໃສ່ໜ້ອຍເອົາ ແລ້ວກໍກັບເອົາເນາະ ຖ້າຜູ້ໃດມັກເຜັດຫຼາຍເນາະ. ເອົາໃສ່ອີກໜ້ອຍໜຶ່ງຊະ ສອງໜ່ວຍ. ອັນນີ້ອາລີລ້າງໄວ້ໝົດແລ້ວ. ມື້ນີ້ບໍ່ໄດ້ກິນເຂົ້າສວຍເລີຍ ມື້ນີ້ອອກໄປນອກ ວຽກນອກ. ໄດ້ຕອນເຊົ້າປະມານ 7 ໂມງເຄິ່ງນີ້ແຫຼະພີ່ນ້ອງ, ເພາະວ່າອາລີໄປກໍປະມານ 7 ໂມງປາຍແລ້ວເນາະ, ມັນລົງຄອນໝົດແລ້ວ. ລົງຄອນນີ້ມັນມາແປັບດຽວໜຶ່ງທຸກຄົນ, ຖ້າມັນຍັງຢືນຢູ່ຄອນນີ້ມັນຈະໃຊ້ເວລາດົນໜ້ອຍໜຶ່ງເນາະ. ຕົວນີ້ຈະເປັນໝາກແກ່ນເນາະ, ມັດ 20,000 ກີບ ໜ້ອຍດຽວທຸກຄົນ ແຕ່ວ່າຫອມເນາະ, ມັນເປັນແບບວ່າຂອງດີ. ຜັກອີເລີດ. ກໍຈະປະມານນີ້ ຈະມີ ອັນນີ້ຈະມີອັນໃບຜັກແພ້ວເນາະ ຜັກແພ້ວ ແຕ່ວ່າຂາດກັນກຳທຸກຄົນ, ກັນກຳອາລີບໍ່ໄດ້ຊື້ມາເນາະ. ອັນນີ້ຈະເປັນຜັກຫອມເນາະ ຜັກຫອມລາວເນາະ. ອັນນີ້ກໍຈະມີໝາກເຜັດ ແລ້ວກໍຜັກບົ່ວເນາະ. ອັນນີ້ກໍຈະເປັນຜັກກັບທຸກຄົນ ເປັນຜັກສະຫຼັດ ເປັນຜັກກອບອ່ອນໆແບບນີ້ເລີຍທຸກຄົນ ເອົາໄວ້ກັບເນາະ. ແລ້ວກໍມີຫຍັງເກາະ ອັນນີ້ໃບອີເລີດເນາະ ໃບອີເລີດ. ຖ້າຜູ້ໃດມັກເຜັດກໍກັບຕົວນີ້ໄດ້. ອັນນີ້ຈະເປັນໝາກແກ່ນ ໝາກແກ່ນຜົງສາລີເລີຍ ຕົວນີ້ຫອມໆ ເມັດນ້ອຍ ເມັດນ້ອຍເນາະ. ຕອນນີ້ອາລີກໍມາໜຶ້ງເຂົ້າກ່ອນ ໂອເຄລະ ເບິ່ງຊີມເບິ່ງ ໜ້າຈະໄດ້ລະ. ໄດ້ແລ້ວທຸກຄົນ. ອັນນີ້ເຮົາຈະໃສ່ແບບລວກເອົາທຸກຄົນ. ອັນນີ້ນ້ຳເດືອດລະ ດຽວອາລີຈະລວກເລີຍເນາະ, ໃສ່ເປັນນ້ຳໜຶ້ງເຂົ້າເລີຍ. ກ່ອນອື່ນອາລີກໍຈະເອົາໄກ່ມາຫຼົ່ນ ຂົນອ່ອນ ຫຼືວ່າຂົນບົວມັນກ່ອນທຸກຄົນ. ຄວາມຕຸ້ຍຄວາມມັນສຸດເລີຍ. ທຸກຄົນເຊື່ອບໍ່ວ່າກ່ອນທີ່ອາລີຈະໄດ້ໂຕແມ່ ແລ້ວກໍມາໄດ້ໂຕນີ້ ອາລີຍິງພາດຫົກເທື່ອທຸກຄົນ, ຍິງພາດຫົກເທື່ອ. ໂຕນີ້ນະສຸດຍອດເລີຍ, ອາລີຕໍ່ຫົກເທື່ອ ເຂົ້າຫົກເທື່ອທຸກຄົນ. ສຸດຍອດເລີຍ. ແລ້ວກະມື້ວັນທີ 3 ມັນອາລີຕໍ່ສອງຄອນເນາະ, ແລ້ວມັນເຂົ້າຄອນດຽວ ແຕ່ວ່າເຂົ້າສອງໂຕເນາະ, ຍິງໂຕນີ້ປຶບ ໂຕນັ້ນແລ່ນເຂົ້າມາອີກຊີ້ນະ ແບບນີ້. ແລ້ວອາລີກໍມາຕໍ່ເທື່ອທີຫົກ ແລ້ວກໍໄດ້ໂຕນີ້ເນາະ, ຕໍ່ຫົກເທື່ອ ເຂົ້າຫົກເທື່ອພີ່ນ້ອງ. ສຸດຍອດໂຕນີ້. ດຽວຖ້າລູກເດີ, ມີຫຼາຍຄົນຈອງລູກມາແລ້ວຕອນນີ້ນະ. ໂອ້ ຈົນຄ່ຳພີ່ນ້ອງເອີຍ ເຮັດລາບ. ພໍດີແມ່ມາເນາະ, ໃຫ້ແມ່ເຮັດແຊບໆນຳກັນເດີພີ່ນ້ອງ. ຄວາມມັນສຸດເລີຍ, ຄວາມຫອມ ຄວາມແຊບພີ່ນ້ອງ. ມາ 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 ມາເດີພີ່ນ້ອງ ກິນເຂົ້ານຳກັນເນາະ. ກິນກັບແມ່ສອງຄົນພີ່ນ້ອງມື້ນີ້. ເສຍດາຍພໍ່ລາວເຮັດວຽກບໍ່ມາເທື່ອເນາະ. ມາ ມາ ມີຜັກກັບສ່ຳນີ້ແຫຼະ. ມາພີ່ນ້ອງ ກິນເຂົ້ານຳກັນ. ແບບນີ້ເລີຍ ຄຳໃຫຍ່ໆ ຕຸ້ຍເຂົ້າໄປເລີຍພີ່ນ້ອງ. ປາດໂທ້. ໂອ້ ຢາກເຂົ້າສຸດເລີຍ. ມື້ນີ້ບໍ່ໄດ້ກິນເຂົ້າສວຍມື້ນີ້.